ສະບາຍດີເດີທຸກຄົນ ສະບາຍດີຕອນແລງນີ້ເນາະ ຈາກຫຼວງພະບາງທຸກຄົນ ອາກາດໂຄດເຢັນເລີຍ. ຕອນນີ້ກົບກຳລັງຈະກັບວຽງແລ້ວທຸກຄົນ ດຽວຊິຣີວິວໃຫ້ທຸກຄົນເບິ່ງ ສຳລັບຄົນທີ່ເຂົ້າມາເບິ່ງຊ່ອງກົບເນາະ ຫາກັບເຂົ້າເບິ່ງຕິດຕາມໃໝ່. ວັນນີ້ເຮົາຈະນັ່ງລົດໄຟລາວຈີນໄປວຽງເນາະທຸກຄົນ ໄປນະຄອນຫຼວງວຽງຈັນຈາກຫຼວງພະບາງ ຖ້ຽວ 7 ໂມງເກືອບເຄິ່ງທຸກຄົນ. ກົບຈອງກະຈອງຜ່ານນີ້ເນາະ ແອັບພລິເຄຊັນ LCR Ticket ຈອງກະຜ່ານແອັບເນາະ ລັອກອິນງ່າຍໆເລີຍ ເບີໂທໃສ່ ນີ້ ຈອງໄດ້ມາກະຈະເປັນຈັ່ງຊີ້ທຸກຄົນ ມັນມີ QR ນະ ສະແກນເຂົ້າໄປເລີຍ. ຕອນນີ້ກະຄົນບັກຫຼາຍ ມີແຕ່ຈີນ. ອໍ ຄົນບັກຫຼາຍ ຈອງຍາກຂະໜາດໃດນີ້. ນີ້ເຂົາຈະໃຫ້ຈອງກ່ອນລ່ວງໜ້າ 4 ວັນທຸກຄົນ ແລະ ຈອງກ່ອນ 4 ວັນເນາະ ແລະ ຈະເຕັມໄວຂະໜາດ. ນີ້ຫຼາຍເນາະ ເຮົາກໍຈະໂຊ QR ນີ້ກັບບັດປະຈຳໂຕ ຫຼື ພາສປອດເນາະ ໂຊ. ຄົນມັນກໍຫຼາຍ. ເບິ່ງ ກວດກະເປົາເນາະ ເປົາ. ກະເປົາບໍ່ຜ່ານ. ສີຟ້ານີ້ ມີສະເປ ອໍ ມີແກັດຕິ ແມ່ນ ມັນເປັນແອັກຫັ້ນນະ ແມ່ນບໍ່? ມັນເປັນແກັດ ແກັດກະປ໋ອງ. ອັນແລກ ໄອ້ຢູ່ແບບນີ້ ໄອ້ຢູ່ແບບນີ້ໄປໄດ້ລະ ເບິ່ງກ່ອນລະວະ ອັນນີ້ຊື່ໆ ໄປຊື້ ແກັດແຄມປິງ ຢູ່ໃນອັນນີ້ ເອີ ນີ້ ໂອ້ຍ ນ້ອຍບໍ່ເບິ່ງດີ ເອົາອັນ ມັນເອົາ ເປັນບັງແກັດ ອັນບັງແກັດອັນນີ້ເອົາໄປນຳບໍ່ໄດ້ກໍ ນະ ໂອເຄ ບໍ່ໄດ້ກະ ມີຄົນມາສົ່ງຢູ່ເນາະ ມີຄົນມາສົ່ງແລ້ວ ເຈົ້າກັບ ມັນບໍ່ເປັນຫຍັງ ເຈົ້າ ຕົວນີ້ ເຈົ້ານີ້ກໍໄດ້ ເປັນແກັດນີ້ ໂອເຄ ໂອ້ຍ ໃສ່ເນາະ ໄດ້ຫົວ ອັດແມ່ນຫົວໃສ່ໃຫ້ ດຽວ ອຶບ ເອີ ໃສ່ແລ້ວເນາະ ລືມ ເອີ ມີແກັດກະປ໋ອງເນາະທຸກຄົນ ແກັດກົບເອົາມາແຕ່ໄທພຸ້ນນະ ແຕ່ຊຽງໃໝ່ເນາະ ຂຶ້ນລົດໄຟບໍ່ໄດ້ ແລ້ວບັດນີ້ໄປນັ່ງພຸ້ນນະ. ຄົນຫຼາຍຫຼາຍ ຮອບສຸດເດິກສຸດແມ່ນອັນ 7 ໂມງ 22 ແລ້ວທຸກຄົນ ເຊເວັນອີເລເວັນຢູ່ນີ້. ເປັນຫຍັງຄື ບໍ່ຢອກ ບໍ່ຢອກ ຄັນຍຶດນີ້ຂ້ອຍງົງ ລືມບອກເນາະທຸກຄົນ ຂໍ້ຫ້າມກໍຄືຢູ່ຍົນນັ້ນແຫຼະ ຫ້າມກັບໄຟ ພວກອັນແກັດ ມີດ ອາວຸດ ຫຼືວ່າສະເປ ສະເປສີດຂີ້ແຮ່ບໍ ອີ່ຫຍັງ ເຂົາຫ້າມ ຄືຢູ່ຍົນເລີຍ. ກົບກໍລືມຄິດ ເພາະວ່າມັນຢູ່ໃນກະເປົາມາດົນເນາະ ລືມວ່າມີແກັດຢູ່ ກໍວ່າຢູ່ ແຕ່ລະເທື່ອກັບກໍບໍ່ເປັນຫຍັງ. ເທື່ອນີ້ມີໝໍ້ເຕົາແຄມປິງກັບອັນແກັສນະ. ກໍເລີຍໄດ້ເອົາອອກ. ໄປ ຄືວິທີຊື້ປີ້ເນາະທຸກຄົນ ໂຫຼດແອັບມານະ ດຽວຊິບອກກ່ອນ ເພື່ອຄົນບໍ່ຮູ້ເນາະ ໂຫຼດແອັບໂຕນີ້ມາ LCTR Ticket ໂຕນີ້ເນາະ ໂຕນີ້ເລີຍທຸກຄົນ. ເຂົ້າໄປລັອກອິນ ແລ້ວກໍກົດຊື້ເນາະ ມັນຈະໃຫ້ຊື້ລ່ວງໜ້າ 4 ວັນ ຊື້ປີ້ ແລ້ວກໍກົດຊື້ເປັນຊັ້ນ 2 ເນາະ. ຮອບນີ້ທຸກຄົນ ຮອດວຽງປະມານນີ້ 2 ຊົ່ວໂມງເນາະ 2 ຊົ່ວໂມງຮອດວຽງທຸກຄົນ. ຊ່ວງນີ້ກໍແຂກຫຼາຍ ມີແຕ່ຈີນ ສັງເກດເບິ່ງຈີນຫຼາຍໆເລີຍ. ຊື້ນ້ຳດື່ມກ່ອນ ມີເຊເວັ່ນອີເລເວັ່ນແລ້ວສະບາຍນະ ຢູ່ແຕ່ສະຖານີ. ນ້ຳດື່ມກ່ອນ ເຮີ້ຍ. ຕຸກ 10 ພັນ ນ້ຳດ່າງຢູ່ເຊເວັ່ນນອກກໍ 20 ທຸກຄົນ ອັນນີ້ 25 ເພີ່ມມາ 5 ພັນ. ຫົວເສືອນີ້ 6 ພັນ. ມີກໍມີເນາະທຸກຄົນ ຖືວ່າເຊເວັ່ນແລກຢູ່ໃນສະຖານີລົດໄຟຢູ່ລາວ ຢູ່ຫຼວງພະບາງເນາະ. ແລ້ວຫຍັງ? ທ່ຽວ ເຮົາມັນທ່ຽວນີ້ ບໍ່ ທ່ຽວຕໍ່ໄປ. ນ້ຳຮ້ອນກໍມີ. ມີຕິ ນີ້ 18 ຫວາ ຢູ່ນອກ 15 ເນາະ. ແມ່ນ. ເພີ່ມມາ 3 ພັນ ຊາດໄປ. ໂອ້ ນ້ຳຕານກໍຕົກແນວ ເພີ່ມນ້ຳຕານ ເພີ່ມນ້ຳຕານ ໄລ່ເງິນຄັບ. ສອງລາຍການ 24 ພັນກີບ ເຈົ້າ ລູກຄ້າສະແກນ. ໃສ່ຖົງຫິ້ວບໍ່ເຈົ້າ? ບໍ່ ຈັບເອົາ. ໂດຍ ຂອບໃຈ ລູກຄ້າຖ້າເອົາໄປກິນກ່ອນເດີ. ເອົາຫຍັງຕົວະ? ໂອອິຊິ ຂອບໃຈ. ຂະໜົມກໍມີໄດ໋ລະ ເດີ ອັນກ້ອນເທົ່າໃດ? ກ້ອນ 48 ເອີຍ 47 ນີ້ 36 ຊິກເກັນພາຍ ອັນນີ້ເທົ່າໃດ? ຜັກຂົມ 36 ພາຍເຫັດ ມັດຊະຣູມພາຍ ພີນັດພາຍ 36 ຂະໜົມພວກນີ້ກໍມີນີ້ເດ້. ກະແລັມກໍມີ. ໂຕຊື້ເທົ່າໃດ ປີ້ລົດໄຟ? 4 ແສນ. ຊັ້ນໃດ? ຄ່ານັ້ນ 70 ພັນ ຄ່າຈອງ. ຄ່າຈອງ 70 ເອີ ເຂົາຊາດໄປ. ແຕ່ວ່າປີ້ ອັນ ລາຄາປີ້ແມ່ນ 330,000. 330,000 ແມ່ນ ຄ່າປີ້ ລາຄາຈອງ 70 ພັນ. 70 ພັນ. ຄ່າຈອງປະມານ 100 ບາດທຸກຄົນ. 70 ຖືກເທົ່າໃດບໍ່ເນາະ? ເຮັດປີ້ຂາດໄປ. ເອີເດ້ ປີ້ຈະເປັນຈັ່ງຊີ້ເນາະທຸກຄົນ ຈະມີປີ້ແບບ QR ແບບກົບກັບປີ້ແບບນີ້ ແບບຈ້າງຄົນ ຈະມີນາຍໜ້າມາຊື້ເນາະ ແລ້ວກະເຂົາຈະຊາດໄປ 50 ບາງຄົນກະ 70 ຈະເປັນຈັ່ງຊີ້. ຈະມີ QR ສະແກນເນາະ ເວລາເຮົາຊື້ປີ້ແລ້ວເຮົາກະສະແກນຕິດໆໆເຂົ້າ. ເອີ ມັນກະບອກລາຄາເນາະ 330,000 ນີ້ 330,000 ພໍດີ 400,000 ຕົວຂອງໂຕ. ແມ່ນ. 400,000 ກີບ ຊັ້ນ 2 ເນາະ. ລົດມັນຈະມີສາມບ່ອນນັ່ງທຸກຄົນ ຈະມີຊັ້ນຖືກສຸດ ທຳມະດາ ກັບຊັ້ນສອງ ແລ້ວກະຊັ້ນໜຶ່ງ ແລ້ວກະຍັງມີໂຕທີ່ແພງທີ່ສຸດ ໂຕນັ້ນເຂົາເອີ້ນ Business ບໍ Business Class ໂຕນັ້ນ 418 ດອນ 570 ປາຍບາດ. ກົບຊື້ຜ່ານແອັບນີ້ແມ່ນເທົ່າໃດ? 330,000 ເນາະ 330,000 ທຸກຄົນ. ມັນບວກຄ່າຈອງໃນແອັບ 10,000 340,000 340,000 ເດ້ ປະມານນີ້ 487 15.7 ດອນ. ທົວຈີນເຕັມເລີຍທຸກຄົນເອີຍ. ອັນນີ້ຖ້ຽວກົບເນາະ ໂອ້ຍ ເຂົາເຈົ້າມາຕໍ່ແຖວເລີຍເວີຍ. ບໍ່ເຕັນ ໂອ້ ມາແຕ່ບໍ່ເຕັນເດ້ນີ້ ຖ້ຽວນີ້ທຸກຄົນ ມາແຕ່ເທິງສຸດເນາະ ສະຖານີສຸດທ້າຍເລີຍຂອງລາວ ບໍ່ເຕັນ ແລ້ວກໍລົງໄປຮອດວຽງ. ຄຶກຄັກເນາະ ຈີນເຕັມເລີຍ. ແຊວຊະເນາະ. ອ້າວ ນ້ອງແຈັກ ເປັນຈັ່ງໃດ ໄປຄົນດຽວ? ແມ່ນ. ໂອ້ ໄປແຂ່ງດອກ. ອ້າຍນັ່ງຢູ່ພຸ້ນ ເຂົ້າຫ້ອງນ້ຳກ່ອນ. ເຕັມເລີຍເນາະ. ເອົ້າ ດຽວກົບຊິຣີວິວຫ້ອງນ້ຳໃຫ້ທຸກຄົນເບິ່ງເນາະ. ຄລິບນີ້ຖືວ່າຣີວິວລົດໄຟເລີຍຊະ. ຜູ້ໃດກິນເຂົ້າຢຸດກ່ອນນະ ບໍ່ຕ້ອງກິນ. ທິດຊູຕ້ອງພົກມາເອງເດີທຸກຄົນ. ເຂົ້າຫ້ອງນ້ຳສະຖານີລົດໄຟ no tissue ນະຈ໊ະ. ປະມານນີ້ ບໍ່ມີທິດຊູ. ຫ້ອງນ້ຳກໍຄື ຕອນນີ້ມີອັນສີດຕູດມາແລ້ວເນາະທຸກຄົນ. ຕອນນັ້ນຫັ້ນບໍ່ມີເລີຍ ແຕ່ດຽວນີ້ພັດທະນາຂຶ້ນ. ແຕ່ວ່າໃຫ້ພົກທິດຊູເນາະ ຕິດກະເປົາ ຕິດໂຕໄວ້ທຸກເທື່ອເລີຍ. ປະມານນີ້. ແຕ່ມັນກໍມີ drinking water ເນາະ ນ້ຳດື່ມນ້ຳຮ້ອນ ໄປກົດເອົາ ມີ. ປາດໂທ້ ໂອ້ໂຫ ຄົນບັກຫຼາຍ. ຄົນຫຼາຍຈິງເນາະ ຄົນໄປຕໍ່ແຖວລະ. ໃຫ້ເຂົາເຈົ້າຂຶ້ນກ່ອນເດີເຮົາ ຊິວໆ. ເປັນລຸ້ນແມ່ ເປັນລຸ້ນແມ່ເຕັມເລີຍ. ເຫັນຈັ່ງຊີ້ແລ້ວແບບ ໂອ້ ດີໃຈທີ່ຕົວເອງໄປທ່ຽວຕອນຍັງໜຸ່ມເນາະ ບໍ່ຢາກໄປທ່ຽວຕອນເຖົ້າແລ້ວ ເປັນຈັ່ງຊີ້ນະ. ໄປຕອນຮູບຮ່າງຈັ່ງຊີ້ ບໍ່ເຖົ້າດີ. ເປັນທົວເລີຍເດີ ຄົນບັກຫຼາຍ. Attention, please. Train number ສະແກນເນາະ ສະແກນແລ້ວກໍໄປບ່ອນນັ່ງ. ເອົາ ຄົນບັກຫຼາຍ 1 ຮອດ 9 ເບີ 9 ຂອງເຮົາເບີ 2 ທຸກຄົນ. ວ້າ ສຸດໄປເລີຍ. ຂ້ອຍຮອດກ່ອນເດ້ນີ້ ໂຕ ຂ້ອຍຮອດວຽງກ່ອນ. ໂຕ 6 ເນາະ. 8 7 6 5 4 3 ໂອ້ 2 ພຸ້ນ 2 ຢູ່ ໄກໆ ຍັງນັບເຂົ້າດາວໄປເລີຍ. ຂ້ອຍຮອດວຽງກ່ອນ. ໜາວເນາະຕອນນີ້ ເຢັນເລີຍ. ແຕ່ຂຶ້ນລົດໄຟກໍຄືຊິບໍ່ເຢັນ. ໂອ້ ອັນນີ້ປີ້ແພງເດ້ທຸກຄົນ ປີ້ແພງເນາະ ນັ່ງແບບນອນໄປເລີຍ. ອັນນີ້ແມ່ນຊັ້ນໜຶ່ງ ອັນນີ້ ຊັ້ນໜຶ່ງກະຈະນັ່ງສະບາຍເນາະ ເບາະກວ້າງ ເປັນເບາະສີຂຽວທຸກຄົນ. ຊັ້ນສອງກະຈະເປັນເບາະສີຟ້າເນາະ. Dear passengers, please don't run on the platform. ແລ້ວກະລົດທຳມະດາກະຈະແບບນັ່ງປິ່ນໜ້າໃສ່ກັນ. ລືມ. ໂອ້ ຄົນລົງແລ້ວກະລົງນີ້ເລີຍເດ້ນີ້ ຄົນລົງແລ້ວກະລົງ ຄົນມາແຕ່ບໍ່ເຕັນແລ້ວລົງອອກນີ້ເລີຍ. ອໍ ມາເປັນຂະບວນເລີຍ ມາແຕ່ຈີນທຸກຄົນນະ. ໂອ້ໂຫ. ເບີໃດ ເບີ 5. ສີ່ ລົດເບີ 28 ນີ້. ສາມຄົນພໍດີມັນນີ້ເນາະ. 18 AB. The door is about to close. Please do not approach the door. 18 D ນະທຸກຄົນ ເປັນ F ນັ່ງຕິດ. ໃຫ້ນັ່ງປິ່ນຫຼັງ ມັນຈະໄປຝັ່ງ. ພໍໄດ້ເນາະ ດຶງຈຸດອີງໄວ້ໜ້ອຍໜຶ່ງ ກໍຈະມີປັກສຽບຢູ່ກ້ອງເດີ ປັກສຽບ. ອັນນີ້ທາງໃນຫ້ອງນ້ຳນະທຸກຄົນ ຈະມີລ້າງມື ນີ້ຈະເປັນບ່ອນນັ່ງ ບ່ອນນັ່ງ ບໍ່ແມ່ນຊັກໂຄກ. ໂອ້ ເຮົາຢູ່ແຖວພີ້ເລີຍ ຕ້ອງໄປທາງໜ້າເນາະ. ເອີຍ ຢູ່ໃກ້ໆ ບໍ່ໄດ້ຍ່າງໄກຫຼາຍ. ຄົນທຶດໆເລີຍເດ້ນີ້ ໂອ້ນະ. ອາກາດຢູ່ວຽງກະເຢັນເນາະທຸກຄົນເນາະ ແຕ່ອາດຈະບໍ່ສ່ຳຫຼວງພະບາງ. ປະມານຈັກອົງສາເບິ່ງ 22 ອົງສາເນາະ. ຢູ່ຫຼວງພະບາງ 17 ທຸກຄົນ. ອັນນີ້ເປັນຮອບສຸດທ້າຍເລີຍເນາະ ຮອດກະຈະດີເລໄປໜ້ອຍໜຶ່ງ ປະມານ 9 ໂມງເຄິ່ງ. ກຸ່ມທົວຍົກທຸງຂຶ້ນ. ຕອນອອກໄປ ບາງທີກໍເຊັກປີ້ເນາະທຸກຄົນ. ຜູ້ໃດມີປີ້ ຫຼືວ່າຜູ້ໃດທີ່ວ່າມີ QR ໂຄດແບບກົບ ກະຕ້ອງເອົາໂຊໃຫ້ເຂົາເຈົ້າເບິ່ງຕອນອອກ ຢືນຢັນວ່າອອກ. ອັນນີ້ໜ້າຈະບໍ່ໄດ້ເຊັກເນາະ ເພາະຄົນມັນຫຼາຍແຮງ. ຫ້ອງນ້ຳກ່ອນຊິຮອດເນາະ ກົບແນະນຳໃຫ້ຂຶ້ນຢູ່ໃນລົດໄຟກ່ອນ ເພາະວ່າຢູ່ນອກນີ້ຈະບໍ່ມີຫ້ອງນ້ຳທຸກຄົນ ບໍ່ມີເລີຍ. ຕຸກໆ ສະບາຍດີ ຂຶ້ນລົດແລ້ວ. ເຂົາເຈົ້າຄິດວ່າອ້າຍເປັນຕ່າງປະເທດຕະຫຼອດ. ໄປ. ເບິ່ງເຄື່ອງກະເປົາເຈົ້າໂຄດຄື ເປັນຈັ່ງຊີ້. ຢູ່ໃສ? ເພາະວ່າອອກມານີ້ກໍຈະມີຄົນເອີ້ນແທັກຊີ ແທັກຊີເນາະ ຕະຫຼອດ. ເວົ້າພາສາອັງກິດໃສ່ຂ້ອຍ. ເຫັນບໍ່? ຈະມີແທັກຊີມາເອີ້ນເນາະ. ນຽນເລີຍບໍ່? ແນະນຳໃຫ້ເອີ້ນແອັບກໍໄດ້ທຸກຄົນ ຫຼືວ່າອັນນີ້ຕໍ່ລອງລາຄາກັນເນາະ. ມັນກໍຈະມີແອັບຫວຽດຕົວນີ້ເນາະ ລົດອັນນີ້ ກັບ InDriver InDriver ນີ້ຕ້ອງເປີດ VPN ເນາະ ຈຶ່ງໃຊ້ໄດ້ທຸກຄົນ. ແລ້ວກໍມີອີ່ຫຍັງອີກ ແທັກຊີ ກໍບໍ່ເຄີຍນັ່ງຈັກເທື່ອເນາະ ຫຼືວ່າກັບກັບນ້ອງຊາຍ. ທຸກຄົນ ກັບພ້ອມນ້ອງຊາຍ. ລືມບອກເນາະ ແທັກຊີມີຫຼາຍແບບ ກອກກອກກອກກໍມີເນາະ. ໃຫ້ທຸກຄົນຍ່າງມານີ້ທຸກຄົນ ອອກປະຕູເນາະ ອັນນັ້ນທາງໜ້າ ຍ່າງມາຊື່ໆນີ້ເລີຍ ແລ້ວກໍຈະມີກອກກອກຢູ່ນີ້ທຸກຄົນ. ຂຶ້ນກອກກອກໄປເລີຍ ງ່າຍເນາະ. ກອກກອກກໍມີທັງຕຸກໆ ມີທັງເປັນລົດໄຟຟ້າເນາະທຸກຄົນ. ຜູ້ໃດມາທ່ຽວ ຫຼືວ່າຈະຂີ່ລົດເມໄປຕະຫຼາດເຊົ້າກໍໄດ້ເນາະ. ມັນກໍມີລົດເມ ມັນກໍຈະໃຊ້ເວລາດົນໜ້ອຍໜຶ່ງ ແຕ່ກໍປະຢັດເງິນຖືກ. ເອົາ ກົບໄປກ່ອນທຸກຄົນ ກັບກ່ອນ ຮອດວຽງລະ. ເອົາຂອງຝາກອອກເລີຍ ດຽວລືມ. ບາຍບາຍ ເຈີກັນຄລິບໜ້າທຸກຄົນ.